ໃນເມື່ອກ່ອນເຮົາມັກລ້ຽງນົກແຂກເຕົ້າ ເພາະມັນຮຽນປາກພາສາຄົນໄດ້ ແລະ ມັນຍັງສະແດງຄວາມຄິດຂອງຕົນອອກໄດ້. ຄັ້ງໜຶ່ງຊາຍຄົນໜຶ່ງລ້ຽງນົກແຂກເຕົ້າ ລາວໄປລັກຄວາຍຂອງເພື່ອນບ້ານ ແລ້ວຂ້າຄວາຍນັ້ນ. ລາວເອົາຊີ້ນຄວາຍສ່ວນໜຶ່ງມາແຕ່ງໂສ້ ສ່ວນທີ່ເຫຼືອລາວແບ່ງເປັນສອງພູດ. ລາວເຊື່ອງພູດໜຶ່ງໄວ້ໃນເລົ້າເຂົ້າ ແລະ ອີກພູດໜຶ່ງເຊື່ອງໄວ້ຫຼັງເລົ້າເຂົ້າ. ມື້ຕໍ່ມາເພື່ອນບ້ານໄດ້ມາຊອກຫາຄວາຍ ແລະ ໄດ້ຖາມຊາຍຄົນນັ້ນວ່າ ເຫັນຄວາຍຂອງຂ້ອຍບໍ່? ບໍ່, ຊາຍຄົນນັ້ນຕອບ, ຂ້ອຍບໍ່ເຫັນ. ແຕ່ນົກແຂກເຕົ້າຮ້ອງອອກມາວ່າ ລາວຂ້າມັນແລ້ວ. ລາວເອົາພູດໜຶ່ງໃນເລົ້າເຂົ້າ ແລະ ອີກພູດໜຶ່ງໄວ້ຫຼັງເລົ້າເຂົ້າ. ເພື່ອນບ້ານຊອກຄົ້ນຫາໜ່ອນທີ່ນົກບອກ ຈຶ່ງພົບຊີ້ນຄວາຍທີ່ຖືກເຊື່ອງແດ່. ຂ້ອຍບໍ່ໄດ້ລັກຄວາຍເຈົ້າ, ຊາຍຄົນນັ້ນປະຕິເສດ, ແຕ່ນົກນັ້ນເວົ້າແລ້ວເວົ້າອີກວ່າ ລາວຂ້າມັນແລ້ວ. ລາວເອົາພູດໜຶ່ງໄວ້ໃນເລົ້າເຂົ້າ ແລະ ອີກພູດໜຶ່ງໄວ້ຫຼັງເລົ້າເຂົ້າ. ເລື່ອງນີ້ເຮັດໃຫ້ເຂົາສັບສົນ ກໍເລີຍໄປຫາສານຕັດສິນ. ສານຕັດສິນວ່າຊາຍຄົນນັ້ນຈະຕ້ອງຖືກໄຕ່ສວນ. ຄືນກ່ອນການໄຕ່ສວນ ຊາຍຂີ້ລັກໄດ້ເອົານົກນັ້ນຍັດໃສ່ໃນໄຫແລ້ວ ກໍອັດປາກໄຫດ້ວຍຜ້າແພ ປະໃຫ້ນົກນອນຢູ່ໃນນັ້ນ. ເມື່ອຮອດຕອນຄືນ ຊາຍຂີ້ລັກກໍຕົບໄຫຄ່ອຍໃຫ້ເກີດສຽງ ນັ້ນຄືສຽງຟ້າຮ້ອງ. ຈາກນັ້ນກໍເອົານ້ຳຍ້ອຍລົງໃສ່ຜ້າແພ ເພື່ອໃຫ້ເກີດສຽງຄືຝົນຕົກໝົດຄືນ. ເຊົ້າມື້ຕໍ່ມາ ຊາຍຂີ້ລັກນຳເອົານົກແຂກເຕົ້າອອກຈາກໄຫ ແລ້ວເອົາມັນໃສ່ຖົງ. ຈາກນັ້ນລາວກໍພາມັນໄປຂຶ້ນສານເພື່ອໄຕ່ສວນ. ເມື່ອນົກແຂກເຕົ້າຖືກເອີ້ນໄປໃຫ້ປາກຄຳ ມັນກໍເວົ້າຄືເຄີຍເວົ້າມາ, ລາວຂ້າມັນແລ້ວເອົາພູດໜຶ່ງໄວ້ໃນເລົ້າເຂົ້າ ອີກພູດໜຶ່ງໄວ້ຫຼັງເລົ້າເຂົ້າ. ຄົນໝົດສານເຊື່ອຄວາມນົກແຂກເຕົ້າ. ແຕ່ຊາຍຄົນນັ້ນຮ້ອງໄຫ້ຂຶ້ນ, ພວກເຈົ້າຈະໃສ່ໂທດຂ້ອຍຍ້ອນເຊື່ອຄວາມເວົ້ານົກຫັ້ນບໍ? ຄຳເວົ້າຄົນຄວນຈະມີນ້ຳໜັກກວ່າ ບໍ່ແມ່ນຫວາ? ຖາມນົກເລື່ອງອື່ນເບິ່ງແມ້. ຖາມມັນເບິ່ງວ່າມື້ຄືນນີ້ເປັນແນວໃດ. ຈາກນັ້ນພວກເຂົາກໍຖາມນົກ. ເມື່ອນົກຖືກຖາມ ມັນເລີຍເວົ້າວ່າ ຟ້າຮ້ອງລັ່ນໝົດຄືນແລ້ວຝົນກໍຕົກ. ແລ້ວຜູ້ຄົນກໍພາກັນຮ້ອງຂຶ້ນ, ແມ່ນແທ້, ນົກໂຕນີ້ເຊື່ອບໍ່ໄດ້. ມັນຊິມີຈັກເທື່ອວ່າຈະມີລົມພາຍຸໃນກາງລະດູແລ້ງ, ໃນຄືນເດືອນແຈ້ງປານເປັນກາງເວັນ. ຄວາມຜິດພາດຂອງມັນເປັນອັນຕະລາຍແກ່ຊີວິດຜູ້ບໍລິສຸດ. ຈາກນີ້ຕໍ່ໄປບໍ່ໃຫ້ຄົນຈັບນົກແຂກເຕົ້າມາລ້ຽງອີກ. ເມື່ອເປັນແນວນັ້ນ, ຊາຍຂີ້ລັກກໍຖືກປ່ອຍຕົວໃຫ້ເປັນອິດສະຫຼະ, ເພາະບໍ່ມີຫຼັກຖານພະຍານໃດຈະເອົາຜິດລາວນອກຈາກຂ່າວເວົ້າຂອງນົກ. ນົກແຂກເຕົ້າຖືກປ່ອຍເຂົ້າປ່າໃຫ້ຫາລ້ຽງຕົວເອງ. 1 ປີພາຍຫຼັງທີ່ໄດ້ດຳລົງຊີວິດດັ່ງນົກປ່າ, ນົກແຂກເຕົ້າໄດ້ເຫັນນົກສາລິກາທີ່ມີຂົນດຳ ແລະ ສີຄຳອັນງົດງາມ, ແລ້ວມັນຈຶ່ງຖາມນົກເຄົ້າ ແລະ ກາວ່າທີ່ມັນເຫັນແມ່ນນົກຫຍັງ? ແລ້ວນົກເຄົ້າ ແລະ ກາກໍຕອບວ່າ ມັນແມ່ນນົກທີ່ມີຂົນອັນງົດງາມຈາກຕ່າງຖິ່ນ ແລະ ມັນຍັງສາມາດເວົ້າພາສາຄົນໄດ້. ພວກເຮົາຈະຕ້ອງເຕືອນມັນໄດ້. ນົກແຂກເຕົ້າເວົ້າ. ຈາກນັ້ນພວກມັນກໍພາກັນໄປຫານົກແຂກເຕົ້າກໍຮ້ອງອອກມາວ່າ, ພວກເຮົາມາກ່າວພູມປັນຍາຂອງພວກເຮົາໃຫ້ເຈົ້າຟັງ, ເພາະເຈົ້າເປັນຜູ້ຕ່າງຖິ່ນໃນດິນແດນຂອງພວກເຮົາ. ມີຜູ້ເວົ້າວ່າເຈົ້າເວົ້າພາສາຄົນໄດ້. ຂ້ອຍກໍເວົ້າໄດ້ຄືກັນ. ຄັ້ງໜຶ່ງຂ້ອຍເຄີຍຖືກນຳໄປລ້ຽງໂດຍຊາຍຄົນໜຶ່ງ, ບໍ່ພຽງແຕ່ຂ້ອຍສາມາດເວົ້າພາສາຄົນໄດ້, ຂ້ອຍຍັງສະແດງຄວາມຄິດຂອງຂ້ອຍໄດ້ອີກ, ແລະ ດ້ວຍເຫດຜົນນີ້ຈຶ່ງເຮັດໃຫ້ຊາຍຄົນນັ້ນໃຈຮ້າຍ. ດັ່ງນັ້ນຂ້ອຍຈຶ່ງຖືກຂັບໄລ່ອອກຈາກເຮືອນຂອງມະນຸດ. ສະນັ້ນ, ມື້ນີ້ພວກເຮົາຈຶ່ງມາເພື່ອເຕືອນເຈົ້າວ່າ ເມື່ອຄົນໄດ້ຍິນສຽງຂອງເຈົ້າ, ເຂົາຈະຈັບເຈົ້າ ແລະ ເອົາເຈົ້າໄປລ້ຽງໄວ້ເຮືອນ, ແລະ ແນ່ນອນ, ເຈົ້າບໍ່ຄວນເວົ້າແນວອື່ນນອກເໜືອໄປຈາກສິ່ງທີ່ເຂົາສອນເຈົ້າເທົ່ານັ້ນ. ຖ້າເຈົ້າສະແດງຄວາມຄິດຂອງເຈົ້າອອກມາ, ເຈົ້າຈະຖືກໄລ່ອອກຈາກເຮືອນຄືກັນກັບຂ້ອຍ. ສິ່ງທີ່ມະນຸດໃສ່ໃຈບໍ່ແມ່ນຄວາມຈິງ, ເຂົາຢາກໄດ້ຍິນພຽງຄຳເວົ້າຈາກຄວາມຄິດຂອງຕົນເອງຊ້ຳໄປຊ້ຳມາເທົ່ານັ້ນ. ຈາກນັ້ນມະນຸດກໍໄດ້ຍິນສຽງທີ່ອອກມາຈາກລີ້ນຂອງນົກສາລິກາ ແລະ ກໍຈັບມັນມາລ້ຽງໃນເຮືອນ. ເນື່ອງຈາກວ່ານົກສາລິກາຈື່ຄຳເຕືອນຂອງນົກແຂກເຕົ້າໄດ້, ມັນຈຶ່ງບໍ່ຍອມສະແດງຄວາມຄິດຂອງມັນອອກມາຢ່າງເດັດຂາດ, ມັນພຽງສອນຄວາມຄົນເທົ່ານັ້ນ. ຕັ້ງແຕ່ນັ້ນເປັນຕົ້ນມານົກແຂກເຕົ້າ ແລະ ນົກສາລິກາຈຶ່ງເວົ້າພາສາຄົນໄດ້ພຽງສອນຄຳເວົ້າຂອງຄົນເທົ່ານັ້ນ, ບໍ່ສາມາດສະແດງຄວາມຄິດເຫັນ ຫຼື ເວົ້າໄປຕ່າງຈາກຄຳທີ່ຄົນສອນ.